ຍ້ອນຄວາມມັກຮັກໃນສີໄມ້ລາຍມືອັນງົດງາມ, ອັນເປັນເອກະລັກສະເພາະຂອງຜ້າໄໝລາວ ແລະ ເປັນສ່ວນໜຶ່ງໃນການສົ່ງເສີມໃຫ້ປະຊາຊົນບັນດາເຜົ່າທີ່ອາໄສຢູ່ໃນທ້ອງຖິ່ນ, ໂດຍສະເພາະເອື້ອຍນ້ອງແມ່ຍິງ, ໃຫ້ເຂົາເຈົ້າມີວຽກເຮັດງານທຳ, ສ້າງລາຍຮັບເຂົ້າສູ່ຄອບຄົວ, ທັງເປັນການສືບສານສິລະປະ, ຫັດຖະກຳ ແລະ ວັດທະນະທຳອັນດີງາມຂອງຊາດ ໃຫ້ຍືນຍົງຄົງຢູ່ກັບຄົນລາວເຮົາໄວ້. ດັ່ງນັ້ນ, ຄອບຄົວທ່ານ ທອງພັນ ແລະ ນາງ ລຽນ ພົມມີໄຊ ຢູ່ບ້ານຜາງແຫ້ງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຈຶ່ງໄດ້ລົງທຶນເຮັດທຸລະກິດຕ່ຳຫູກ, ໂດຍຍຶດຖືເອົາການອອກແບບລວດລາຍເປັນເອກະລັກສະເພາະຂອງຕົນ, ມີຄວາມປານີດ, ເຮັດດ້ວຍໄໝທີ່ມີຄຸນນະພາບ ແລະ ລາຄາສົມເຫດສົມຜົນ. ແຕ່ກົກແຕ່ເຄົ້າມັນເນາະ ລຸກມາແຕ່ບ້ານເກີດເມືອງນອນ ກະແມ່ນຢູ່ຊຳເໜືອ. ພໍ່ແມ່ໄດ້ພາກັນຍົກຍ້າຍມາເນາະ ມາແລ້ວກະມາຊື້ດິນຢູ່ພີ້ແຫຼະ ບ້ານຜາງແຫ້ງ ພາກັນມາລົງທຶນເຮັດຫູກ ແບບວ່າຢູ່ຊຳເໜືອມາມີແຕ່ເຮັດໄຮ່ເຮັດນາ ແລ້ວກະເຮັດຫູກເນາະ. ທຳອິດຫັ້ນລະກະແມ່ນໄປຊື້ມາເຮັດແຕ່ຄອບຄົວ ເຮັດໄດ້ລະກະໄປຂາຍ ໄປຂາຍໄດ້ມາກະຊື້ຢູ່ຊື້ກິນໄປຊີ້ນະ. ເຮັດມາ ເຮັດມາກະຫຼາຍປີແລ້ວ ລະກະຄຶດຜະລິດອອກຫຼາຍໆບໍ່ຫັ້ນນະ ເຮັດໃຫ້ມັນພໍຂາຍ ພໍຢູ່ພໍກິນບໍ່ຫັ້ນນະ. ກະເລີຍລົງທຶນໄປຊື້ຝ້າຍ ຊື້ໄໝ ຊື້ເຄືອຫູກ ຊື້ຫຍັງມາ ກະເອົາເຂົາເຈົ້າມາຕ່ຳຫູກນຳ ມາຕ່ຳຫູກນຳ ລະເອົາລູກເອົາຫຼານຢູ່ຊຳເໜືອຫັ້ນລະ ເອົາມາຕ່ຳຢູ່ເຮືອນນຳ. ບັດ ສິນຄ້າຫຼັກຂອງຄອບຄົວນາງ ລຽນ ພົມມີໄຊ ແມ່ນມີສິ້ນ, ຕີນສິ້ນ, ຊຸດສິ້ນພ້ອມຜ້າບ່ຽງ, ມີສີສັນລວດລາຍທີ່ສວຍງາມເປັນເອກະລັກສະເພາະ, ລາຄາເລີ່ມຕົ້ນແຕ່ 300,000 ກີບ ຫາ 1,500,000 ກີບຂຶ້ນໄປ. ໃນ 1 ເດືອນ ເກັບໄດ້ປະມານ 30 ຊຸດ, ມີລາຍໄດ້ສະເລ່ຍ 20 ລ້ານກີບ ແລະ ເມື່ອຫັກຕົ້ນທຶນການຜະລິດແລ້ວ, ສ່ວນທີ່ເຫຼືອແມ່ນເປັນຄ່າໃຊ້ຈ່າຍທີ່ຈຳເປັນ ແລະ ເປັນທຶນຮອນຕໍ່ໄປ. ນອກຈາກຂາຍຢູ່ເຮືອນ ແລະ ເຮັດຕາມທີ່ລູກຄ້າສັ່ງແລ້ວ, ຍັງມີຮ້ານຈຳໜ່າຍສິນຄ້າຢູ່ຕະຫຼາດເຊົ້ານຳອີກ. ຄັນເວົ້າຫຼັກໆ ກະເລີ່ມແບບວ່າໄດ້ລົງທຶນຊື້ຟືມ ຊື້ຫຍັງ ຊື້ເຄືອຫູກມາ ແລ້ວກະລົງທຶນເຮັດລິງ ເຮັດລາຍອີ່ຫຍັງຕ່າງໆ ປັ້ນໄໝໃຫ້ເຂົາ ແລ້ວກະປ່ອຍນອກ ບາດນັ້ນນະ ປ່ອຍໃຫ້ຕ່ຳຢູ່ບ້ານນັ້ນບ້ານນີ້ຊີ້ນະ ບໍ່ໄດ້ຕ່ຳຢູ່ເຮືອນແລ້ວວ່າຊັ້ນຊະ. ເດືອນໜຶ່ງຈະໄປສົ່ງສອງເທື່ອ 2 ອາທິດ 2 ອາທິດລະໄປເກັບເທື່ອໜຶ່ງ ລະໄປສົ່ງເນາະ ໄປສົ່ງ ມີແຕ່ວ່າລົງທຶນເບິດທຸກຢ່າງ ມີແຕ່ວ່າໃຫ້ເຂົາຕ່ຳລະເອົາຄ່າມືໃຫ້ເຂົາ. 2 ອາທິດລະໄປເກັບເທື່ອໜຶ່ງ ລະກະປັ້ນເອົາໄປໃຫ້ເຂົາ ລະກະເກັບມາ 2 ອາທິດກະໄດ້ປະມານຢູ່ 30 ຊຸດຊີ້ເນາະ. ທັງຜ້າບ່ຽງ ທັງຜືນ ທັງຕີນຊີ້ເນາະ ເຮັດປະກອບໃສ່ ລະກະເຮັດຄົບເຊັດ ລະກະໄປສົ່ງຕະຫຼາດ. ພ້ອມດຽວກັນນີ້, ອົງການປົກຄອງບ້ານກໍໄດ້ເອົາໃຈໃສ່ລົງຕິດຕາມຊຸກຍູ້ຊີວິດການເປັນຢູ່ ແລະ ອຳນວຍຄວາມສະດວກໃຫ້ປະຊາຊົນພາຍໃນບ້ານເວົ້າລວມ, ເວົ້າສະເພາະກໍຄືຄອບຄົວທ່ານ ທອງພັນ ແລະ ນາງ ລຽນ ພົມມີໄຊ, ເຮັດໃຫ້ປະຊາຊົນພາຍໃນບ້ານສາມາດທຳມາຫາກິນໄດ້ຕາມຄວາມອາດສາມາດຂອງຕົນ. ແຕ່ຜ່ານມາພວກເຮົາກໍໄດ້ລົງຊຸກຍູ້ເນາະ ກ່ຽວກັບຄອບຄົວຕົວແບບນີ້ ກໍຄືຄອບຄົວຂອງນາງ ລຽນ ພົມມີໄຊນີ້ເນາະ ກໍວ່າໄປເປັນຄອບຄົວໜຶ່ງທີ່ຢູ່ບ້ານເຮົາ ແລ້ວກໍເປັນຄອບຄົວຕົວແບບຢູ່ບ້ານຂອງພວກເຮົານີ້. ຜະລິດຕະພັນຂອງເພິ່ນເນາະ ກໍຄືວ່າໄດ້ເຮັດກ່ຽວກັບຕີນສິ້ນ ກ່ຽວກັບຜ້າບ່ຽງຜ້າຫຍັງນີ້ເນາະ. ເມື່ອກ່ອນກໍຄືວ່າແຫຼະ ເມື່ອກ່ອນກໍຍັງນ້ອຍໆຢູ່ ແຕ່ວ່າມາແລ້ວກໍຍ້ອນວ່າ ໜຶ່ງກໍຍ້ອນການຊີ້ນຳຂອງຂັ້ນເທິງ ຕໍ່ມາກໍຄືວ່າແຫຼະ ຄືຢູ່ທາງບ້ານພວກເຮົາກໍໄດ້ຕິດຕາມເບິ່ງເຂົາເຈົ້າ ກໍມີການຂະຫຍາຍໂຕເນາະ. ເມື່ອກ່ອນກໍຈາກກີ່ອັນດຽວ ຕໍ່ມາກໍໄດ້ຂະຫຍາຍອອກມາເປັນຫຼາຍໆບ່ອນ ແລ້ວກໍມີຫຼາຍສາຂາເນາະ ເຂົາເຈົ້າກໍໄດ້ຜະລິດໄປ ເຈົ້າ. ພາຍໜ້ານີ້ເນາະ ພວກເຮົາຈະໄດ້ຂະຫຍາຍ ເອົາຄອບຄົວໂຕນີ້ເປັນຄອບຄົວຕົວແບບແລ້ວ ພວກເຮົາກໍຈະຂະຫຍາຍໄປຫາກ່ຽວກັບກະສິກຳເນາະ ກະສິກຳພວກເຮົາກໍກຳລັງ ເພາະວ່າກໍໄດ້ພົວພັນກັບກະສິກຳເມືອງ ເພິ່ນກໍຢາກເອົາໂຄງການມາລົງໃຫ້ພວກເຮົາ ແຕ່ວ່າໂຕນັ້ນພວກເຮົາຈະ ອະນາຄົດກໍຈະລົງໃນຄຸ້ມນີ້ ເພາະຄຸ້ມນີ້ນີ້ເປັນພື້ນທີ່ກະສິກຳກໍແມ່ນເນາະ ໂຕນີ້ນີ້ພວກເຮົາກໍໄດ້ວ່າທີ່ເອົາມາລົງຢູ່ນີ້ເນາະ ໄດ້ພົວພັນກັບກະສິກຳ. ສີໄມ້ລາຍມືອັນເປັນເອກະລັກຂອງລາວ ທີ່ມີມາແຕ່ປູ່ຍ່າຕາຍາຍ ໄດ້ຖ່າຍທອດໃຫ້ລູກຫຼານ ຍັງຕໍ່ເນື່ອງມາເຖິງທຸກວັນນີ້. ເຮົາທຸກຄົນຕ້ອງພ້ອມໃຈກັນອະນຸລັກຮັກສາໄວ້ ດ້ວຍການສົ່ງເສີມຜະລິດຕະພັນຂອງຄົນລາວ ດັ່ງຄຳເວົ້າທີ່ວ່າ ລາວເຮັດ ລາວໃຊ້ ລາວໄດ້ ລາວຈະເລີນ.